ບາຍດີ ມື້ນີ້ພໍ່ໃຫຍ່ອຶ່ງຊິພາມາເລາະດົງ ແຕ່ວ່າເປັນດົງນ້ອຍພີ່ນ້ອງເອີຍເນາະ. ນີ້ຈະເປັນທາງເຂົ້າໄປໄຮ່ໄປນາເນາະ ເປັນດົງນ້ອຍ ດົງບໍ່ໃຫຍ່ດອກພີ່ນ້ອງເນາະ. ເຢັນເຂົ້າມານີ້ເນາະ ອາກາດເຢັນພີ່ນ້ອງເນາະ. ແຕ່ວ່າທາງເຮົາຊິລັດເມືອເຊໂນເນາະ ກໍເລີຍມາຖ່າຍບັນຍາກາດໃຫ້ພີ່ນ້ອງໄດ້ເຫັນເນາະ. ພໍ່ໃຫຍ່ອຶ່ງເຄີຍລົງຄລິບເຫັນງູເນາະ ງູສາໂຕບັກໃຫຍ່ໜຶ່ງເນາະ ງູກັນຕາວບໍ ອີ່ຫຍັງ ງູສາບໍເນາະ ເຂດນີ້ເນາະ. ເປັນປ່າດົງດິບ ແຕ່ວ່າກໍບໍ່ໃຫຍ່ດອກພີ່ນ້ອງ ແຕ່ວ່າເປັນປ່າດົງທີ່ເຢັນເນາະ. ທາງເຂົ້າໄປເມືອໄຮ່ເມືອນາທາງນີ້ເນາະ ທາງເສັ້ນນີ້ເນາະ ເຂົ້າໄປໄຮ່ໄປນາເນາະ. ຍາມນັ້ນນ້ຳຊິເຕັມເບິດພີ່ນ້ອງເອີຍ ຖືວ່ານ້ຳເຕັມເບິດເຂດນີ້. ອັນນີ້ດ້ານນີ້ກໍບ່ອນເຮົາອອກມາແຕ່ທົ່ງນາໂຕນັ້ນເນາະ. ໃຫຍ່ອຶ່ງຈອດລົດໄວ້ຫັ້ນເນາະ ຍັງຂະໜົມໝູ 100,000 ເນາະ. ແຕ່ວ່າເຮົາກະຊິເລາະໄປນີ້ ອັນນີ້ມັນລັດໄປໃສ່ບ້ານກີມາກໍໄດ້. ເຊິ່ງໜ້າເຮົານີ້ກໍຊິແມ່ນທາງໄປເຂົ້າໜອງໄຮນ້ອຍເນາະ ເສັ້ນນີ້ເນາະ. ເຢັນເດ້ພີ່ນ້ອງເນາະ ເຢັນ. ໂຕນີ້ຮົ້ວເຂົາຊິອອກໄປເມືອນາເຂົາເນາະ ຮົ້ວໂຕນີ້ອອກໄປນາເຂົາພຸ້ນແຫຼະເນາະ. ບັນຍາກາດກໍຄັກເດ້ພີ່ນ້ອງເນາະ. ງຽບດີເນາະ ບໍ່ວ່າຍາມແລ້ງຍາມຝົນງຽບຢູ່ໃນນີ້. ເຢັນເຂົ້າມາໃນດົງໂຕນີ້ ດອນໂຕນີ້ເນາະ. ລົມພັດຄັກໆ ພີ່ນ້ອງ. ນີ້ກໍຊິເປັນໜອງນ້ຳບ່ອນງົວມັນມາເນາະ ນີ້ເນາະ. ງົວມັນກໍຊິຢູ່ ແຕ່ວ່າພຸ້ນບ້ານເຂົາຢູ່ພຸ້ນພີ່ນ້ອງເນາະ. ງົວມັນກໍຊິຢູ່ນີ້ ຕາມຮົ່ມໄມ້ນີ້ເນາະ ຊິພາກັນຢູ່ ອາໄສນ້ຳແຫຼ່ງດຽວນີ້ເນາະພີ່ນ້ອງ. ອາໄສນ້ຳໃນແຫຼ່ງນີ້ແຫຼະ ເປັນທີ່ບ່ອນກິນເນາະ. ງົວມັນກໍຈະນອນໃນຮົ່ມເນາະ ມາໃຫ້ເຫັນບັນຍາກາດທຳມະຊາດເນາະ. ລົດພໍ່ໃຫຍ່ອຶ່ງກໍຈອດໃນຮົ່ມເນາະ ແດດແຮງມື້ນີ້ເນາະ. ທາງດ້ານນີ້ກໍຊິເປັນທົ່ງນາເນາະ. ຍາມຝົນນີ້ກໍຈະໄປຍາກພີ່ນ້ອງເອີຍ ທາງເສັ້ນນີ້ເນາະ. ນີ້ ຍາມແລ້ງກໍໄປຍາກ ເພາະວ່າມັນເປັນດິນຊາຍເນາະ ເປັນດິນຊາຍ. ນົກກະນົກນ້ອຍຫັ້ນແຫຼະເນາະ ສຽງນົກສຽງອັນນັ້ນແຫຼະເນາະ. ທາງນັ້ນມັນຊິເປັນ ສ່ວນຫຼາຍມີໄມ້ຢາງເນາະ ທາງນັ້ນມັນຊິເປັນທົ່ງນາເນາະ ທົ່ງນາເຮື້ອຮ້າງເນາະ. ພໍ່ໃຫຍ່ອຶ່ງພັກຜ່ອນໜ້ອຍໜຶ່ງ ແລ້ວກະມາຖ່າຍເຫັນບັນຍາກາດເນາະ ຮົ່ມເຢັນພີ່ນ້ອງເນາະ ສະຫງົບງຽບ. ແຕ່ກະວັງເວງຢູ່ເນາະພີ່ນ້ອງ ວັງເວງຢູ່ເນາະ ເພາະວ່າມັນບໍ່ຄ່ອຍມີຄົນທ່ຽວໜ້າແລ້ງເນາະ. ຊິໃຫ້ມາເຫັນສ່ຳນັ້ນເດີພີ່ນ້ອງເນາະ ສຽງງົວຊາວບ້ານເຂົາຮ້ອງເນາະ ໃຫ້ພີ່ນ້ອງມາເຫັນສ່ຳນັ້ນແຫຼະເນາະ. ເປັນບັນຍາກາດແບບທຳມະຊາດ ຮົ່ມເຢັນພີ່ນ້ອງເນາະ. ອັນນີ້ກໍກົກພອກ ກົກພອກເດີພີ່ນ້ອງ ບາງຄົນກໍກິນໝາກມັນເນາະ. ອັນນັ້ນຈັ່ງແມ່ນຕົ້ນເຕີຍປ່າ ແຕ່ວ່າມັນເປັນງ່າງາມເນາະ ເຂົາມັກປູກຕາມບ້ານກໍໄດ້ ມັນເປັນງ່າໃຫຍ່ເນາະ. ສຽງນົກຮ້ອນຈອກຮ້ອນຈຸກ ມັນເປັນຮົ່ມເດ້. ໃຫ້ພີ່ນ້ອງສ່ຳນັ້ນແຫຼະເນາະ ພີ່ນ້ອງມາເຫັນບັນຍາກາດທາງລຸງອຶ່ງບ່ອນໄປຂາຍເຄື່ອງເນາະ. ຍາມຝົນນີ້ນ້ຳຊິເຕັມເບິດແຖວນີ້ເນາະ ເຕັມເບິດທາງນີ້ເນາະ. ນີ້ ທາງດ້ານນີ້ກໍຊິເຕັມໄປເບິດນີ້ເນາະ ນ້ຳຫຼາກນະເນາະ. ແຕ່ວ່າໄປສະດວກສະບາຍ ບໍ່ຄື ອັນນັ້ນມັນເປັນຫີນແຮ່ເດ້ເນາະພີ່ນ້ອງ ມັນເປັນຫີນແຮ່ແລ້ວມັນໄປສະດວກ ບໍ່ຄືຍາມນີ້ ໂອ້ຍ ໄປຍາກເນາະ ລົ້ມເທື່ອໜຶ່ງເດ້ພີ່ນ້ອງເນາະ ເພາະວ່າເປັນແຮ່ທີ່ບໍ່ແໜ້ນເນາະ. ຢ່າລືມເດີນ້ອງ ຝາກກົດໄລກົດແຊເດີພີ່ນ້ອງເອີຍເນາະ. ພໍ່ໃຫຍ່ອຶ່ງກໍເວົ້າຜິດເວົ້າຖືກເນາະ ຢູ່ຜູ້ດຽວໃນກາງດອນນີ້ເນາະ. ຂະໜົມເຮົາກໍຍັງເຫຼືອຫຼາຍຢູ່ເດ້ເນາະ ຍັງປະມານ 700,000 ພຸ້ນແຫຼະເນາະ. ຊິອອກໄປລັດໃສ່ໜອງໄຮ ທົ່ງນາໜອງໄຮຫັ້ນ ສາມສີ່ຖຽງທີ່ເຂົານອນນາປະຈຳຫັ້ນເນາະ ແລ້ວກໍຊິເລາະເມືອເລີຍເນາະ. ໂອ້ ມີແມງກະບອກກະເບືອພ້ອມພີ່ນ້ອງ. ສ່ຳນີ້ກ່ອນເດີພີ່ນ້ອງເນາະ ພົບພໍ້ກັນໃນຄລິບໜ້າ. ສະບາຍດີ.